ສະບາຍດີ ພົບກັບຊ່າງພາບໜຸ່ມໂຫດອີກແລ້ວເນາະ. ຄລິບນີ້ເຮົາກໍຈະມາເຮັດກ່ຽວກັບການແຕ່ງຮູບເນາະ. ແຕ່ງຮູບແບບໃດເນາະ ໃຊ້ໂປຣແກຣມອີ່ຫຍັງ. ແຕ່ກໍເຮັດມາຫຼາຍໆອັນແລ້ວເນາະ ແຕ່ກໍບໍ່ທັນໄດ້ເຮັດເຫັນແບບໜ້າຕາແບບນີ້ເນາະ. ກໍຄືແອັບທີ່ໃຊ້ຄືແອັບ Snapseed ເນາະ. ຮູບທີ່ແຕ່ງອອກຈະແບບໂທນແບບຂຽວໆ ຂຽວໆເຢັນໆເນາະ ແບບຢູ່ໃນຄາເຟ. ທີ່ພາບຈຸນີ້ກໍຄືໄປຖ່າຍມາດົນແລ້ວເນາະ ແຕ່ຍັງບໍ່ໄດ້ເຮັດຄລິບແບບແນະນຳການແຕ່ງເນາະ. ບໍ່ເຊີງວ່າແມ່ນແບບສອນ ເພາະວ່າເນາະ ເຮົາກໍບໍ່ໄດ້ວ່າເກັ່ງຂະໜາດນັ້ນ ກໍຄືແນະນຳໃນສິ່ງທີ່ຕົວເອງເປັນເນາະ. ໂອເຄ ເນາະ ໄປຕິດຕາມກັນເລີຍ. ທີ່ແອັດໃຊ້ນີ້ມີຫຍັງແດ່ ກໍຄືມີ Snapseed ກັບ Lightroom ເນາະ ກໍຄືສອງຕົວນີ້. ແລ້ວມື້ນີ້ນີ້ຊິມາແນະນຳກ່ຽວກັບ Snapseed ເພາະຍັງບໍ່ໄດ້ເຮັດຈັກເທື່ອ. Lightroom ນີ້ເຮັດຫຼາຍຄລິບແລ້ວເນາະ ຈະມາໃຊ້ເບິ່ງ ຄື Snapseed ເນາະ ກໍເຂົ້າ ກົດເຂົ້າແອັບເລີຍ. ອັນນີ້ຮູບທີ່ແຕ່ງໄວ້ແລ້ວເນາະ ກົດປິດ. ດຽວຈະແຕ່ງໃໝ່ໃຫ້ເບິ່ງອີກຄັ້ງເນາະ. ນີ້ເນາະ ດຽວຈະແຕ່ງໃໝ່ໃຫ້ເບິ່ງໃໝ່ເລີຍ. ໂອເຄ ຫຼັງຈາກທີ່ເຮົາເອົາຮູບເຂົ້າມາເນາະ ເຂົ້າມາໃນແອັບແລ້ວ ກົດເຂົ້າເຄື່ອງມືເນາະ. ເລີ່ມແລກເຂົ້າ White Balance ກ່ອນເລີຍ ເພາະວ່າໂທນຄາເຟເນາະ ເບິ່ງຈາກອົງປະກອບທີ່ເຮົາຖ່າຍແລ້ວ ຈະເນັ້ນຂຽວ ຂຽວ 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 ແບບຂຽວສະຫວ່າງເນາະ. ກົດເຂົ້າເນາະ ອຸນຫະພູມເຮົາຈະປະມານ ປັບປະມານລົງປະມານ 10 ຫຼືວ່າ 12 ເນາະ 10 ຫຼື 12 ຫຼື 13 ກໍໄດ້ ແລ້ວແຕ່ແບບເຮົາມັກ ເພາະວ່າການແຕ່ງຮູບເນາະ ເຮົາບໍ່ມີຄຳວ່າຖືກຫຼືຜິດເນາະ. ຄວາມເຕັມສີເຮົາຈະກົດລົດລົງເນາະ ເພາະເຮົາຢາກໄດ້ໂທນຂຽວ. ໂອເຄເນາະ ຂຽວປະມານນີ້ເນາະ 14 15 ໂອເຄເນາະ. ກົດໝາຍຖືກເນາະ ໝາຍຖືກຢູ່ມຸມສຸດນີ້ເນາະ ກົດໝາຍຖືກປຶບ ມາແມ່ນບໍ່? ອອກມາແລ້ວ ກົດເຂົ້າເຄື່ອງມືອີກຄັ້ງນີ້ ເຂົ້າການປັບແຕ່ງພາບເນາະ ເປັນເຄື່ອງໝາຍ. ຄວາມສະຫວ່າງເຂົ້າມາແລ້ວເນາະ ຄວາມສະຫວ່າງຂອງພາບ ເຮົາກໍລອງເລື່ອນຂຶ້ນເບິ່ງວ່າພາບເຮົາຕ້ອງການຂຶ້ນປະມານໃດເນາະ ຫຼືວ່າລົດລົງເນາະ ປະມານນີ້. ໂອເຄ ລົດເນາະ ຄອນທຣາສລົງ ລົງກໍປະມານ ກົດລົງແລ້ວ ພາບເຮົາຈະແບບອອກຂຸ່ນໆເນາະ ປະມານນີ້ນະ. ໂອເຄ ປະມານ 60 ກຳລັງງາມເນາະ. ມາໄຮໄລ້ເນາະ ເຮົາກໍເບິ່ງຈາກສີຜິວຂອງແບບ ຫຼືວ່າໃບໜ້າຂອງແບບ ວ່າໄຮໄລ້ມັນຫຼາຍເກີນໄປ ຫຼືວ່າແສງຮອບຂ້າງມັນຫຼາຍເກີນໄປ ເຮົາກໍລອງລົດລົງ ລົດລົງໄດ້ເນາະ ລົດລົງປະມານ 50 ໂອເຄ. ເງົາເນາະ ເຮົາເບິ່ງ ຢາກໄດ້ເງົາດ້ານຫຼັງເນາະ ລົງ ກົດລົງ ມັນຈະໄດ້ມີມິຕິຂຶ້ນມາ. ຄວາມອີ່ມຂອງສີເນາະ ເອົາຄວາມອີ່ມຂອງສີເນາະ ເພື່ອເພີ່ມໃຫ້ສີຂຶ້ນ ເຮົາກໍຂຶ້ນ ໂອເຄເນາະ ກົດໝາຍຖືກເນາະ. ບາດນີ້ເຮົາຈະມາຫຼິ້ນຂອງສີຜິວຂອງແບບເນາະ ເຮົາຢາກໃຫ້ແບບ ແບບສະຫວ່າງ ເຮົາກໍກົດເຂົ້າ ແລ້ວກໍເລືອກຂະໜາດເນາະ. ສີແດງໆ ຄືໝາຍແບບຈຸດທີ່ມັນຈະສະຫວ່າງໄປເຖິງເນາະ ແບບນີ້ ສີແດງຊີ້ ຄືຈຸດທີ່ມັນຈະສະຫວ່າງໄປເຖິງ. ເຮົາກໍເພີ່ມຄວາມສະຫວ່າງຂຶ້ນ ເຫັນວ່າມີຄວາມແຕກຕ່າງເນາະ. ໂອເຄ ລົດລົງເນາະ ໂອເຄ. ແບບນີ້ແລ້ວເຮົາມາໃສ່ຂອບເນາະ ນີ້ຂອບມືດເນາະ ເຫັນບໍ່ ຂອບມືດ ຂອບມືດ ກົດເຂົ້າຂອບມືດປຶບ ເຮົາມາເລືອກຂະໜາດອີກຄັ້ງ ເຮົາປະມານນີ້ເນາະ ແລ້ວກໍລົດລົງເລີຍ ລົດລົງນີ້ຕາມຄວາມມັກເລີຍ. ໂອເຄເນາະ ປະມານນີ້. ເມື່ອພາບແບບຖືກໃຈແລ້ວ ໂອເຄ ຖືວ່າຈົບແລ້ວເນາະ ເຮົາກະກົດສົ່ງອອກ ບັນທຶກເຂົ້າເລີຍ ເຂົ້າສຳເນົາ ໂອເຄ.